ສະບາຍດີບັນດາທ່ານຍິງທ່ານຊາຍທີ່ນັບຖືຮັກແພງ. ຂ້າພະເຈົ້າ ພັນເອກ ວິຊຽນ ດວງຄຳ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ຕາງໜ້າໃຫ້ແກ່ກຳລັງປ້ອງກັນຄວາມສະຫງົບ ຂໍລາຍງານສະພາບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ ຢູ່ແຂວງຈຳປາສັກໃນໄລຍະຜ່ານມາ, ໂດຍສະເພາະປັດຈຸບັນນີ້ເນາະ ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ, ບັນຫາອັກຄີໄພແມ່ນເກີດຂຶ້ນເປັນຈຳນວນຫຼວງຫຼາຍ. ສຳລັບອຸບັດຕິເຫດນີ້ກໍແມ່ນເກີດຂຶ້ນເປັນລາຍວັນເນາະ ແລະ ບັນຫາອັກຄີໄພນີ້ກໍເກີດຂຶ້ນນັບທັງຢູ່ໃນຕົວເມືອງໃຫຍ່ ແລະ ບັນດາເມືອງ ຕະຫຼອດຮອດເຂດຫ່າງໄກສອກຫຼີກ ກໍເຫັນວ່າເກີດຂຶ້ນເນາະ. ແຕ່ບັນຫາອຸບັດຕິເຫດນີ້ ເຫັນວ່າລະດູນີ້ຢູ່ແຂວງຈຳປາສັກຂອງພວກຂ້າພະເຈົ້າ ກໍແມ່ນລະດູການເກັບກ່ຽວການຜະລິດ ໂດຍສະເພາະແມ່ນມັນຕົ້ນເນາະ ແລະ ຕິດພັນກັບບັນຫານີ້ກໍແມ່ນການເຮັດບຸນປະຈຳປີຂອງປະຊາຊົນບັນດາເຜົ່ານີ້ແຫຼະ ກໍເຫັນວ່າໃນແຕ່ລະບ້ານກໍເຮັດບຸນ. ຈາກບັນຫາດັ່ງກ່າວຈຶ່ງເຮັດໃຫ້ການນຳໃຊ້ພາຫະນະເນາະ ຢູ່ແຂວງຈຳປາສັກນີ້ເພີ່ມຂຶ້ນເປັນຈຳນວນຫຼວງຫຼາຍ ນັບທັງລົດໃຫຍ່ ແລະ ລົດຈັກເນາະ. ຈາກບັນຫາດັ່ງກ່າວນີ້ຈຶ່ງເຮັດໃຫ້ບັນຫາອຸບັດຕິເຫດເກີດຂຶ້ນເນາະ. ບັນຫາດັ່ງກ່າວນັ້ນກໍມີຫຼາຍສາເຫດ, ຫຼາຍປັດໄຈ, ຫຼາຍເງື່ອນໄຂ, ໂດຍສະເພາະອັນທີໜຶ່ງນີ້ ເຫັນວ່າຜ່ານການກວດກາ, ຜ່ານການດຳເນີນຄະດີຂອງເຈົ້າໜ້າທີ່ ເຫັນວ່າບັນຫາສະພາບເຕັກນິກລົດເນາະ ບາງຄັນນີ້ກໍແມ່ນບໍ່ໄດ້ຮັບການກວດກາ. ອັນທີສອງນີ້ ການແລ່ນລົດເນາະ ຂອງພາກສ່ວນຂັບຂີ່ນີ້ແມ່ນໄວເກີນກຳນົດທີ່ກົດໝາຍໄດ້ກຳນົດ. ອັນທີສາມນີ້ ບັນຫາການລ້ຽວ ການແຊງ ແມ່ນບໍ່ຮັບປະກັນເນາະ, ບັນຫາການປ່ອຍສິດ ແລະ ຕິດພັນກັບບັນຫານີ້ກໍແມ່ນການດື່ມສິ່ງມຶນເມົາເນາະ ແລ້ວຂັບຂີ່ພາຫະນະເນາະ ແລະ ຂັບຂີ່ລົດບໍ່ຖືກເລນເນາະ ເຂົາເອີ້ນວ່າຍ້ອນສອນຫັ້ນແຫຼະ. ແລະ ອີກບັນຫາໜຶ່ງສຳລັບລົດຂົນສົ່ງພາຫະນະນີ້ແມ່ນການລາກແກ່ເນາະ ການປົກປິດຫຸ້ມຫໍ່ ຫຼືວ່າບໍ່ຮັບປະກັນ ເຮັດໃຫ້ມີການຕົກເຮ່ຍເນາະ ເຮັດໃຫ້ສັດອອກມາກິນ ແລະ ເກີດອຸບັດຕິເຫດຕຳສັດເນາະ. ຈາກນັ້ນການແລ່ນລົດໄວເກີນກຳນົດຫັ້ນແຫຼະ ອັນນີ້ເປັນບັນຫາສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດຢູ່ໃນແຂວງຈຳປາສັກ. ເວົ້າລວມແລ້ວ ສັງລວມບັນຫາຕ່າງໆຫັ້ນ ແມ່ນການບໍ່ປະຕິບັດເຄົາລົບລະບຽບການສັນຈອນທາງບົກ ກໍຄືກົດໝາຍທີ່ໄດ້ກຳນົດອອກ ຈຶ່ງເຮັດໃຫ້ບັນຫາດັ່ງກ່າວນັ້ນເກີດອຸບັດຕິເຫດເນາະ ໃນແຕ່ລະວັນຫັ້ນ. ແລະ ສຳລັບບັນຫາອັກຄີໄພນີ້ ກໍເຫັນວ່າປີນີ້ຢູ່ແຂວງຈຳປາສັກແມ່ນເກີດຂຶ້ນຫຼາຍເນາະ ແລ້ວຊ່ວງນີ້ກໍແມ່ນຊ່ວງລະດູຮ້ອນ ຕິດພັນກັບການທຳມາຫາກິນຂອງພໍ່ແມ່ປະຊາຊົນບັນດາເຜົ່າ ຍັງອາໄສທຳມະຊາດເນາະ ດ້ວຍການຈູດ ການເຮັດໄຮ່ນີ້ແຫຼະເນາະ ຈູດໄຮ່ຈູດສວນ ຫຼືວ່າລ່າສັດຕ່າງໆ. ຈາກບັນຫາດັ່ງກ່າວຈຶ່ງເຮັດໃຫ້ໄຟໄໝ້ລາມປ່າເນາະ ຢູ່ໃນແຕ່ບັນດາເມືອງຫັ້ນແຫຼະເນາະ. ຈາກນັ້ນນີ້ ຢູ່ຄົວເຮືອນກໍເຫັນວ່າການຊົມໃຊ້ໄຟຟ້ານີ້ແມ່ນບໍ່ຮັບປະກັນເນາະ ບໍ່ມີຄວາມປອດໄພ ເປັນຕົ້ນແມ່ນສາຍຟືນໄຟເກົ່າເນາະ ລະບົບເຕືອນ ລະບົບປ້ອງກັນແມ່ນບໍ່ມີຫັ້ນແຫຼະເນາະ ຢູ່ບັນດາຄົວເຮືອນ ຈຶ່ງເຮັດໃຫ້ເວລາໄຟຊັອດ ໄຟມາ ຈຶ່ງເຮັດໃຫ້ເກີດໃຫ້ໄຟໄໝ້ເນາະ. ອັນນັ້ນເປັນບັນຫາທີ່ເກີດຂຶ້ນ ເຫັນວ່າບັນຫາອັກຄີໄພນີ້ເນາະ ປີນີ້ກໍຫຼາຍແລ້ວ ຢູ່ແຂວງຈຳປາສັກຂອງພວກຂ້າພະເຈົ້າເນາະ. ແຕ່ແນວໃດກໍຕາມ ຜ່ານມາ ຕໍ່ສອງບັນຫາດັ່ງກ່າວນີ້ ຄະນະພັກ ຄະນະນຳກອງບັນຊາການ ກໍຄືບັນດາກອງບັນຊາການເມືອງ ພວກຂ້າພະເຈົ້າກໍໄດ້ສຸມໃສ່ ໂດຍສະເພາະແມ່ນປະຕິບັດໂຄງການເນາະ ຫຼຸດຜ່ອນອຸບັດຕິເຫດ ໂຄງການຕ້ານອັກຄີໄພເນາະ ໄດ້ແຈ້ງການ ໄດ້ອອກຄຳສັ່ງ ໄດ້ແນະນຳ ໄດ້ໂຄສະນາເຜີຍແຜ່ຢູ່ບັນດາບ້ານຫັ້ນແຫຼະ ກໍຄືໃຫ້ພໍ່ແມ່ປະຊາຊົນ ສຳນັກງານ ອົງການ ທະຫານ ຕຳຫຼວດ ບໍລິສັດ ຫ້າງຮ້ານຫັ້ນແຫຼະ. ອັນນີ້ກໍເຮັດເປັນປະຈຳຕໍ່ເນື່ອງເນາະ ແຕ່ເຖິງແນວໃດກໍຕາມ ຄວາມຮັບຮູ້ເຂົ້າໃຈຂອງປະຊາຊົນ ກໍຄືນັກທຸລະກິດຈຳນວນໜຶ່ງເນາະ ຍັງບໍ່ທັນເຂົ້າໃຈ ຍັງຖືວ່າວຽກນີ້ແມ່ນຂອງແຕ່ເຈົ້າໜ້າທີ່ ບໍ່ແມ່ນຂອງໝົດທຸກຄົນໃນທົ່ວສັງຄົມ. ສະນັ້ນຈຶ່ງເຮັດໃຫ້ບັນຫາມັນດັ່ງກ່າວມັນເກີດຂຶ້ນເນາະ ເກີດຂຶ້ນ. ການເກີດຂຶ້ນດັ່ງກ່າວນີ້ ມັນກໍໄດ້ສ້າງຄວາມເສຍຫາຍເຖິງຊັບສິນ, ຊີວິດ, ສຸຂະພາບຂອງພໍ່ແມ່ປະຊາຊົນຈຳນວນບໍ່ໜ້ອຍເນາະ. ຕໍ່ບັນຫາດັ່ງກ່າວນີ້ ຄະນະພັກ ຄະນະກອງບັນຊາການຂອງພວກຂ້າພະເຈົ້າ ກໍໄດ້ຊີ້ນຳເນາະ ໃຫ້ບັນດາເມືອງ ກໍຄືຫ້ອງວິຊາສະເພາະ ຕ້ອງໄດ້ສຸມໃສ່ຢ່າງແຂງແຮງ ໃນການໂຄສະນາເຜີຍແຜ່ລະບຽບກົດໝາຍເນາະ ໂດຍສະເພາະແມ່ນລະບຽບການສັນຈອນທາງບົກ ກໍຄືກົດໝາຍທາງບົກນີ້ແຫຼະ ໃຫ້ແກ່ປະຊາຊົນຮັບຮູ້ເຂົ້າໃຈ. ຈາກນັ້ນກໍໃຫ້ພໍ່ແມ່ປະຊາຊົນນີ້ເປັນເຈົ້າການເນາະ ໃນການປົກປັກຮັກສາເຄື່ອງຂອງ ກໍຄືເຂົ້າຮ່ວມວຽກງານຕ້ານອັກຄີໄພຫັ້ນແຫຼະ ຢູ່ແຂວງຈຳປາສັກ ໃຫ້ເປັນຂະບວນກວ້າງຂວາງເນາະ ຈຶ່ງສາມາດສະກັດກັ້ນໄດ້. ຖ້າບັນຫາດັ່ງກ່າວນີ້ຍັງເຂົ້າໃຈວ່າເປັນຂອງແຕ່ເຈົ້າໜ້າທີ່ ກໍຄືຄະນະພັກອຳນາດການປົກຄອງແຕ່ລະຂັ້ນນີ້ ຈະເຮັດໃຫ້ວຽກງານດັ່ງກ່າວນີ້ບໍ່ສາມາດສຳເລັດຫັ້ນແຫຼະ. ສະນັ້ນ ຕໍ່ບັນຫາດັ່ງກ່າວນີ້ ພວກເຮົາຢາກແກ້ໄຂໄດ້ ໃນນາມຄະນະພັກ ຄະນະກອງບັນຊາການ ປກສ ແຂວງ ກໍຮຽກຮ້ອງມາຍັງທົ່ວພັກ ທົ່ວລັດ ທົ່ວສັງຄົມຫັ້ນແຫຼະ ກໍຄືປະຊາຊົນບັນດາເຜົ່າ ແຂກພາຍໃນຕ່າງປະເທດ ທີ່ມາດຳລົງຊີວິດ ຄ້າຂາຍ ດຳເນີນທຸລະກິດຢູ່ແຂວງຈຳປາສັກນີ້ ຕ້ອງໄດ້ຮ່ວມແຮງຮ່ວມໃຈ ເປັນຈິດໜຶ່ງໃຈດຽວກັນເນາະ ແລ້ວເປັນເຈົ້າການ ແລະ ມີຄວາມຮັບຜິດຊອບ ແລະ ໃຫ້ມີສະຕິ ແລະ ຖືວ່າວຽກນີ້ເປັນຂອງໝູ່ທຸກຄົນເນາະ ແລະ ບັນຫາສຳຄັນແທ້ໆ ກໍຕ້ອງໄດ້ພ້ອມກັນຈັດຕັ້ງປະຕິບັດຕາມລະບຽບການ ຕາມແຈ້ງການ ກໍຄືກົດໝາຍໄດ້ວາງອອກຫັ້ນນະ ຢ່າງເຂັ້ມງວດເນາະ ຈຶ່ງສາມາດເຮັດໃຫ້ບັນຫາດັ່ງກ່າວນີ້ຫຼຸດໜ້ອຍຖອຍລົງເນາະ. ຂໍຂອບໃຈ.